ປະຖົມມະການບົດທີ 10 ເຊື້ອສາຍພວກລູກຊາຍຂອງໂນອາ. ຕໍ່ໄປນີ້ແມ່ນເຊື້ອສາຍຂອງພວກລູກຊາຍໂນອາມີດັ່ງນີ້: ເຊມ, ຮາມ ແລະ ຢາເຟດ. ສາມຄົນນີ້ ຫຼັງຈາກນ້ຳໄດ້ຖ້ວມແຜ່ນດິນໂລກ, ພວກເຂົາກໍໄດ້ລູກຊາຍຫຼາຍຄົນ. ລູກຊາຍຂອງຢາເຟດມີດັ່ງນີ້: ໂກເມ, ມາກົກ, ມາດາຍ, ຢາວານ, ຕູບານ, ເມເຊັກ ແລະ ຕິຣາດ, ຜູ້ທີ່ເປັນປູ່ຍ່າຕາຍາຍຂອງຊົນຊາດເຊິ່ງໃຊ້ຊື່ດັ່ງກ່າວນັ້ນຕໍ່ໆມາ. ເຊື້ອສາຍຂອງໂກເມແມ່ນຊາວອັດສະເກນາດ, ຣິຟາດ ແລະ ໂຕກາມາ. ເຊື້ອສາຍຂອງຢາວານແມ່ນຊາວເອລິຊາ, ສະເປນ, ໄຊປຣັດ ແລະ ໂຣເດັດ. ພວກເຂົາເປັນປູ່ຍ່າຕາຍາຍຂອງປະຊາຊົນທີ່ອາໄສຢູ່ຕາມຝັ່ງທະເລ ແລະ ເກາະດອນຕ່າງໆ. ພວກເຫຼົ່ານີ້ເປັນເຊື້ອສາຍຂອງຢາເຟດທີ່ອາໄສຢູ່ໃນເຜົ່າ ແລະ ໃນປະເທດທີ່ແຕກຕ່າງກັນ, ເຊິ່ງແຕ່ລະໝວດໝູ່ປາກເວົ້າພາສາຂອງຕົນເອງ. ລູກຊາຍຂອງຮາມມີດັ່ງນີ້: ກູເຊ, ເອຢິບ, ລີເບຍ ແລະ ການາອານ, ຜູ້ທີ່ເປັນບັນພະບຸລຸດຂອງຊົນຊາດທີ່ໃຊ້ຊື່ດັ່ງກ່າວນັ້ນຕໍ່ໆມາ. ເຊື້ອສາຍຂອງກູເຊແມ່ນຊາວເຊບາ, ຮາວິລາ, ຊັບຕາ, ຣາອາມາ ແລະ ຊັບເຕກາ. ເຊື້ອສາຍຂອງຣາອາມາແມ່ນຊາວເຊບາ ແລະ ຊາວເດດານ. ກູເຊໄດ້ມີລູກຊາຍຢູ່ອີກຜູ້ໜຶ່ງຊື່ວ່າ ນິມໂຣດ, ເປັນຜູ້ມີອຳນາດທີ່ຍິ່ງໃຫຍ່ຄົນທຳອິດຢູ່ໃນໂລກ. ດ້ວຍກຳລັງຄວາມກ້າຫານທີ່ມາຈາກພະເຈົ້າຢາເວ, ລາວຈຶ່ງເປັນນາຍພານຜູ້ຍິ່ງໃຫຍ່. ສະນັ້ນຄົນຈຶ່ງມັກອວຍພອນກັນແລະກັນວ່າ, ຂໍພະເຈົ້າຢາເວບັນດານໃຫ້ເຈົ້າເປັນນາຍພານຜູ້ຍິ່ງໃຫຍ່ເໝືອນດັ່ງນິມໂຣດ. ອານາຈັກທຳອິດທີ່ນິມໂຣດໄດ້ປົກຄອງມີ ບາບິໂລນ, ເອເຣັກ ແລະ ອັກກາດ. ເມືອງທັງສາມນີ້ຢູ່ໃນບາບິໂລນ. ເມື່ອນິມໂຣດໜີຈາກດິນແດນນີ້ໄປ, ເພິ່ນຈຶ່ງໄປທີ່ປະເທດອັດຊີເຣຍ ແລະ ສ້າງເມືອງຕ່າງໆຂຶ້ນອີກດັ່ງນີ້: ນີເນເວ, ເຣໂຮໂບດອີເຣ, ກາລາ ແລະ ເຣເຊັນ, ຊຶ່ງຢູ່ລະຫວ່າງນີເນເວ ແລະ ເມືອງໃຫຍ່ກາລາ. ເຊື້ອສາຍຂອງເອຢິບແມ່ນປະຊາຊົນຊາວລີເດຍ, ອານາມ, ເລຮາບ, ນັບຕູ, ປາທາຣູ, ກັດສະລູ ແລະ ກາເຣເຕ, ຊຶ່ງພວກນີ້ໄດ້ສືບເຊື້ອສາຍໃຫ້ຊາວຟີລິສຕິນ. ລູກຊາຍກົກຂອງການາອານຊື່ວ່າ ຊີໂດນ ແລະ ຜູ້ຕໍ່ມາຊື່ວ່າ ເຮັດ. ສອງຄົນນີ້ເປັນປູ່ຍ່າຕາຍາຍຂອງຊົນຊາດທີ່ໃຊ້ຊື່ດັ່ງກ່າວນີ້ຕໍ່ໆມາ. ການາອານຍັງເປັນບັນພະບຸລຸດຂອງຊາວເຢບຸດ, ອາໂມ, ກີກາຊີ, ຮີວີ, ອາກກີ, ຊິນີ, ອາກວາດີ, ເຊມາຣີ ແລະ ຮາມັດ. ພາຍລຸນມາ, ເຜົ່າຕ່າງໆຂອງເຊື້ອສາຍການາອານກໍແຜ່ຜາຍອອກໄປ, ຈົນເຂດແດນຂອງພວກເຂົາແຕ່ຊີໂດນທາງພາກໃຕ້ໄປເຖິງເມືອງເກຣາກ, ກາຊາ ແລະ ໃນພາກຕາເວັນອອກໄປຈົນເຖິງເມືອງໂຊໂດມ, ໂກໂມຣາ, ອັດມາ ແລະ ເມືອງເຊໂບອິມ ທີ່ຢູ່ໃກ້ກັບເມືອງລາຊາ. ຄົນເຫຼົ່ານີ້ແມ່ນເຊື້ອສາຍຂອງຮາມທີ່ອາໄສຢູ່ຕາມເຜົ່າ ແລະ ໃນປະເທດທີ່ແຕກຕ່າງກັນ, ເຊິ່ງແຕ່ລະໝວດໝູ່ເວົ້າພາສາຂອງຕົນເອງ. ເຊມ, ຜູ້ທີ່ເປັນອ້າຍກົກຂອງຢາເຟດ, ເປັນພໍ່ຂອງລູກຊາຍທັງຫຼາຍຂອງເອເບ. ລູກຊາຍຂອງເຊມມີດັ່ງນີ້: ເອລາມ, ອັດຊູຣະ, ອາກປັກຊາດ, ລູດ ແລະ ອາຣຳ. ພວກນີ້ເປັນປູ່ຍ່າຕາຍາຍຂອງຊົນຊາດທີ່ໃຊ້ຊື່ດັ່ງກ່າວນີ້ຕໍ່ໆມາ. ເຊື້ອສາຍຂອງອາຣາມແມ່ນຊາວອູເຊ, ຮຸນ, ເກເທ ແລະ ເມເຊັກ. ອາກປັກຊາດນັ້ນເປັນພໍ່ຂອງເຊລາ ແລະ ເຊລາເປັນພໍ່ຂອງເອເບ. ເອເບມີລູກຊາຍສອງຄົນຄື, ຜູ້ອ້າຍຊື່ວ່າເປເລັກ, ເພາະໃນສະໄໝຂອງເພິ່ນນັ້ນ, ຄົນໃນໂລກນີ້ໄດ້ແບ່ງແຍກກັນ. ນ້ອງຊາຍຂອງລາວຊື່ວ່າໂຢກທານ. ເຊື້ອສາຍຂອງໂຢກທານແມ່ນຊາວອານໂບດາດ, ເຊເລັບ, ຮາຊາມາເວດ, ເຢຣາ, ຮາໂດຣາມ, ອູຊານ, ດີກາລາ, ໂອບານ, ອາບີມາເອນ, ເຊບາ, ໂອຟີ, ຮາວິລາ ແລະ ໂຢບັບ. ພວກເຂົາທັງໝົດແມ່ນເຊື້ອສາຍຂອງໂຢກທານ. ດິນແດນທີ່ເຂົາອາໄສມີຕັ້ງແຕ່ເມືອງເມຊາ ຈົນຮອດເມືອງເຊຟາທີ່ເນີນພູທາງທິດຕາເວັນອອກ. ຄົນເຫຼົ່ານີ້ແມ່ນເຊື້ອສາຍຂອງເຊມທີ່ອາໄສຢູ່ໃນເຜົ່າ ແລະ ໃນປະເທດທີ່ແຕກຕ່າງກັນ, ເຊິ່ງແຕ່ລະໝວດໝູ່ເວົ້າພາສາຂອງຕົນເອງ. ຄົນເຫຼົ່ານີ້ແມ່ນເຊື້ອສາຍຂອງໂນອາທີ່ແຍກອອກເປັນຊົນຊາດທີ່ແຕກຕ່າງກັນໃນໂລກ. ຫຼັງຈາກນ້ຳຖ້ວມໂລກແລ້ວ, ຊົນຊາດທັງໝົດທີ່ຢູ່ເທິງແຜ່ນດິນໂລກແມ່ນສືບເຊື້ອສາຍມາຈາກໂນອາ ແລະ ລູກຊາຍ.